ພິ່ນໄປກວດຢູ່ຄລີນິກກ່ອນ ຢູ່ດົງເຫັນ ເພິ່ນວ່າເປັນກ້ອນເບົ້າ ແລ້ວບັດນີ້ມາກວດໃຫ້ແນ່ໃຈ ກໍເລີຍມາກວດຢູ່ໂຮງໝໍ 109 ແລ້ວພັດວ່າເອໂກເບິ່ງແລ້ວ ເພິ່ນວ່າບໍ່ມີຫຍັງວ່າ ມີແຕ່ວ່າຮັງໄຂ່ໃຫຍ່ຂຶ້ນ 2 ເຊັນ. ໄປພີ່ນ້ອງເອີຍ ເຂົ້າຫ້ອງເອໂກກ່ອນບາດນີ້ ທາງບ່າວພັດໄຊຍັງຈ່າຍເງິນຢູ່ເນາະພີ່ນ້ອງເນາະ. ເນາະ ຍັງຖ້າກ່ອນນ້ອຍ ຫ້ອງຜ່າຕັດ. ເປັນຈັ່ງໃດ? ຢ້ານ ຢ້ານບໍ່? ເອົາ ເອົາ ອົດເອົາ ອົດເອົາ. ພີ່ນ້ອງເອີຍ ທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ໄປ ເຂົ້າໄປເລີຍບໍ່? ໄປ ເຂົ້າໄປເລີຍ. ຮະ? ໄປ ເຂົ້າໄປເລີຍ. ເອໂກເບິ່ງ. ໄປໂລດ ບໍ່ເປັນຫຍັງ ບໍ່ຕ້ອງຢ້ານ ເພິ່ນກິ້ງໆໆ ຊື່ໆ. ເອີ ເບວເດ້. ເບວພາເຂົ້າໄປກໍໄດ້. ເຂົ້າໄປໂລດ ເພິ່ນຖ້າ ໄປ ໄປ ຍ່າງເຂົ້າໄປໂລດ. ເພິ່ນບໍ່ຮ້າຍດອກ ໄປ ເຂົ້າໄປ. ໂອເຄ. ເບິ່ງ ປິດລະ ຂ້ອຍປິດລະ. ດຽວເພິ່ນເອັກຊະເຣເບິ່ງ ກວດເບິ່ງ ພີ່ນ້ອງເອີຍເນາະ. ເຮົາກໍຊິຖ່າຍຫ່າງໆເນາະ ພີ່ນ້ອງເນາະ. ໄດ້ຢູ່ ເພິ່ນບໍ່ຮ້າຍດອກຢູ່ນີ້. ມື້ນັ້ນບ່າວນິວກໍເຂົ້າມາກວດຫ້ອງນີ້ແຫຼະ ພີ່ນ້ອງເອີຍເນາະ. ທຳອິດນະ ເພິ່ນໄປກວດຢູ່ຄລີນິກກ່ອນ ຢູ່ດົງເຫັນ ເພິ່ນວ່າເປັນກ້ອນເບົ້າ ແລ້ວບັດນີ້ມາກວດໃຫ້ແນ່ໃຈ ກໍເລີຍມາກວດຢູ່ໂຮງໝໍ 109 ແລ້ວພັດວ່າເອໂກເບິ່ງແລ້ວ ເພິ່ນວ່າບໍ່ມີຫຍັງວ່າ ມີແຕ່ວ່າຮັງໄຂ່ໃຫຍ່ຂຶ້ນ 2 ເຊັນ ປົກກະຕິ ເພິ່ນວ່າ ກໍເລີຍບໍ່ໝັ້ນໃຈ ກໍເລີຍມາລາເວດອີກຮອບ. ເອົາ ເອົາ ພີ່ນ້ອງ ຄົນເຮົາ ຄລີນິກຄົນຫວຽດຫຼືຂອງຄົນລາວ? ຄລີນິກໂຕນ້ອງໄປກວດຢູ່ດົງເຫັນນະ ເປັນລາວເນາະ? ຄົນລາວ ຄົນລາວເອີຍ. Của cái Thái à, đúng không? Thằng Thái à? Làm sao nhiều thật đấy. ໄດ້ຍິນສຽງໝໍວ່ານີ້ເພິ່ນຕື່ນແລ້ວ. Sao thì cơ bản này, tử cung của bé tí nguyên nhân ở đâu? ໄດ້ຟັງພາສາຫວຽດເນາະ. ແຕ່ເຮົານີ້ໃຫ້ມຶນຕຶບ. Chưa chắc không biết là có quan hệ chưa, bé tí, tử cung bé tí. ເອໂກເບິ່ງເນາະ. Nhầm lại thành buồng trứng. Nhầm buồng trứng với tử cung bé tí. Lấy đâu ra nhân xơ, u xơ ở đâu. U tí nha. Cho buồng trứng này. Tử cung bé tí. Ấy à, xương ruột. Tử cung, đấy là trước. ພີ່ນ້ອງເອີຍ ບໍ່ແນ່ໃຈເນາະ ກໍເລີຍວ່າມາເບິ່ງອີກໂຮງໝໍໜຶ່ງ ພີ່ນ້ອງເອີຍເນາະ. Cắt xong rồi. Rồi. Ok. Không. Cắt xong. Bình thường. Này nó bài tính bọn kia nhầm. ໄປ ບາດນີ້ ໄປ ໂດຍ ໄປ ໄປ ຖ້າຟັງຜົນກວດກ່ອນ ໂດຍ ດຽວຖ້າຜົນອອກມາແລ້ວກະໃຫ້ທາງໝໍເພິ່ນວິໄຈເບິ່ງບາດນີ້ພີ່ນ້ອງເອີຍ ເປັນຫຍັງກັນແທ້ເນາະ ພີ່ນ້ອງເນາະ. ຂ້ອຍຢາກລອງນວດອັນນີ້ເນາະ ຄັກປຽກອັນນີ້ ປວດໂຕຢູ່ແລ້ວ. ແມ່ນ ເພິ່ນໃຫ້ຟຣີໄດ໋ ແລ້ວເປີດແນວໃດລະບາດນີ້? ໄປ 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 ອັນນີ້ ເດ້ ເປີດແລ້ວ ເປີດແລ້ວ ໂອ້ ເວລາໄດຄັບ? ຈຳໃຫ້ຂ້ອຍແດ່ ສະເດັດເວລານີ້ ກິນສອງອັນກໍໄດ້. ເອົານີ້ນ້ອຍ ຂອງເຈົ້ານີ້ ເຊີຍ ມັນຄື ເອົາຄືນ ເອົາຄືນ ຄືນ ໂອ້ ເຫັນວ່າກັນເນາະ ເອົາ ພໍແລ້ວ ພໍແລ້ວ ພໍແລ້ວ. ມັນຫາຍໃຈບໍ່ອອກເດີ. ເຊັດ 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 ພໍ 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 ໂອເຄ. ໄດ້ສ່ຳນີ້ ເປີດໃຫ້ໄດ້ບາດນີ້ ເຮັດບໍ່ເປັນ. ເດ້ ນີ້ ນີ້ ໂອ້ຍ ເອົາ 15 ນາທີ. ອໍ ໄປ ນ້ອງນ້ອຍ ເອົາໄປກ່ອນເນາະ. ໄປຊະ ໄປຊະ. ໂອ້ ມີແຮງເວີຍພີ່ນ້ອງເອີຍ ເຊັດ ເຊັດ ມັນຄືນວດແຮງເລີຍ ໂຕຈົນລອຍ ພີ່ນ້ອງເອີຍ. ເດີ ລອງເບິ່ງພີ່ນ້ອງເອີຍ ບໍ່ເຄີຍຈັກເທື່ອ. ມາແລ້ວ ມາແລ້ວບາດນີ້ ວ່າ ເປັນຕາຢາກໄປຊື້ໃຫ້ແມ່ນວດອີ່ຫຼີນີ້ເນາະ. ບໍ່ມີເງິນໃດ ເປັນແສນບໍ່ຈັກອັນນີ້ກະ ເວົ້າບໍ່ໄດ້. ໂອ້ ມັນບີບແຮງໃດແຂນນີ້. ເບິ່ງພີ່ນ້ອງເອີຍ ສະແຄບຮູບໃຫ້ແດ່ ຊາວເບວ. ວ່າຜ່ອນຄາຍຄັກເວີຍ ນວດໃນຫຼັງນີ້ນະ. ບໍ່ຕ້ອງ ຊາວເບວລອງໄໝ? ຕອນນັ້ນໄປຫຼິ້ນຢູ່ມຸກນະ ໄປນວດຢູ່ມຸກນະ 20 ບາດຕອນນັ້ນ. ໂອ້ ນວດລົງໄປນອນກົ້ນພຸ້ນເວີຍ ຕາຍ ຕາຍ ເຮັດຈັ່ງໃດບາດ? ໂອ້ ເຈັບ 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 ປິດກ່ອນ ບໍ່ໄດ້ ບໍ່ໄດ້ ໂອ້ ເຈັບ ເຈັບ ໂອ້ຍ ພີ່ນ້ອງເອີຍ ໃສ ຄືເງືອງລົງອີກແລ້ວບາດນີ້. ໃສຊິລຸກກໍລຸກບໍ່ໄດ້ບາດນີ້. ບໍ່ມີວຽກເຮົາກໍມານອນນວດຢູ່ນີ້ກໍໄດ້ເດ້ນີ້ ນວດຟຣີພີ່ນ້ອງເອີຍ. ໄປໄດ້ແລ້ວ ທົດລອງເບິ່ງຊື່ໆ. ຂອບໃຈຊາວເບວ ລອງບໍ່? ໂອ້ຍ ນອນຢ້ານ. ລອງເບິ່ງ ມີແຮງໃດ. ໄປ ໄປ ພີ່ນ້ອງ ຕໍ່ ເອົາ ດຽວລໍເບິ່ງພີ່ນ້ອງເນາະ. ເຮີ້ຍ ຈ່າຍເງິນແລ້ວລະບໍ່? ຈ່າຍເງິນແລ້ວແຫຼະ. ຈ່າຍເບິດແລ້ວຫວາ? ຮຽບຮ້ອຍເນາະ. ຢາກຢູ່ຕໍ່ໄດ໋. ເພິ່ນໃຈດີຢູ່. ຢາກຢູ່ຕໍ່ໄດ໋. ຢາກຢູ່ຕໍ່. ມື້ນີ້ຢາກຢູ່ຕໍ່. ຢອກເດີ ໄປ ໄປ ໄປ. ອັນມື້ນັ້ນຈະໂທຫາພໍ່ນ້ອງນິວບໍ່? ນ້ອງນິວບໍ່ແມ່ນພໍ່ມັນ ນ້ອງນິວເອງ. ໂດຍ. ໂອ້ຍ ເຫັນຜູ້ສາວບໍ່ໄດ້ເນາະ. ແມ່ຂອງນ້ອງນິວເດ້ ມາຖາມ. ແມ່ຂອງນິວ. ໄປ ໄປ. ໃສເຮີ້ຍບາດນີ້? ໄປໃສເຮົາ? ມານັ່ງກ່ອນ ມາ. ມາ ນັ່ງໃສ? ມານັ່ງ ນັ່ງ. ມາ ເຈົ້າໄປນັ່ງໄປ. ບໍ່ເປັນຫຍັງ ຂ້ອຍ. ເປັນຈັ່ງໃດ ລົງໝາກຫົວໃຈບາດນີ້? ໄດ້ ເຂົ້າໃຈແລ້ວບໍ່ ເພິ່ນເວົ້າ? ຄືວ່າຍິ້ມໄດ້ແລ້ວຊະ. ມີແຕ່ເດີ ຊິບອກສູ່ຟັງເດີ ໃນມື້ທີ່ເຈົ້າໄປກວດນັ້ນ ເພິ່ນວ່າປະຈຳເດືອນມາແລ້ວມັນມີຕິ່ງເນື້ອຂຶ້ນມາ ເປັນປົກກະຕິຂອງຜູ້ຍິງລາວວ່ານະ. ເວລາເຮົາເປັນແລ້ວເຮົາໄປກວດແລ້ວເຂົາຄິດວ່າເປັນກ້ອນເບົ້າຫັ້ນນະ. ວ່າແນວນັ້ນ ຄືວ່າ ແຕ່ບັດນີ້ເພິ່ນວ່າ ຄະແນນວ່າອັນນັ້ນກໍຕິດຕາມອາການໄປກ່ອນ. ໂດຍ ແຕ່ວ່າມັນຍັງມີອາການເຈັບບໍ່ ຄືວ່າແນວໃດ ກໍຟັງເບິ່ງເດືອນໜ້າ. ຄະແນນວ່າເລືອດຍັງອອກຄືເກົ່າ ແລ້ວກໍມາກວດພາຍໃນບາດນີ້. ໂດຍ ກວດພາຍໃນກໍກວດຕອນທີ່ເຮົາບໍ່ເປັນປະຈຳເດືອນນີ້ລະວ່າ. ບໍ່ແຫຼະ ຄະແນນປະຈຳເດືອນມັນອອກມາບໍ່ປົກກະຕິເນາະ. ຈັງຫວະກວດໄດ້ແລ້ວ ອັນ ກະເຊົາເປັນປະຈຳເດືອນແລ້ວເພິ່ນໄປກວດໄດ້. ແມ່ນ ຄັນ ຂໍໂທດນະພີ່ນ້ອງເນາະ ຄັນວ່າເປັນປະຈຳເດືອນເພິ່ນກໍບໍ່ກວດໄດ້ຄືກັນ. ແມ່ນ ບໍ່ ສົມມຸດເດ ມັນເປັນບໍ່ຢຸດບໍ່ຢ່ອນເດຊະ ມັນຕ້ອງກວດຕອນນັ້ນເດ ຕອນກວດຕອນເປັນໄດ໋. ຄະແນນມັນບໍ່ເປັນແລ້ວຊິຮູ້ບໍ່? ກໍບໍ່ຮູ້ຄືກັນໃນກໍລະນີ ເຮົາ ຕອນນັ້ນໂຕໄປກວດພຸ້ນ ຕອນເຮົາໄປກວດ ເດ້ ຄືເພິ່ນເວົ້າ ເປັນແລ້ວເພິ່ນວ່າກວດພາຍໃນບໍ່ໄດ້. ເພິ່ນເວົ້າແບບນີ້ ແລ້ວບັດຢູ່ໃນເພິ່ນເວົ້າວ່າ ຢາກກວດມື້ນີ້ກວດບໍ່ໄດ້ ຕິດຕາມອາການກ່ອນລາວວ່າ. ຄະແນນມັນຍັງເປັນຢູ່ແລ້ວຈັ່ງມາກວດລາວວ່າ. ແມ່ນແລ້ວ ຄະແນນວ່າມັນຍັງເຈັບ ມັນຍັງເປັນຢູ່ຈັ່ງມາກວດລາວວ່າ. ໄປ ຄະແນນວ່າຍັງເຈັບຍັງຫຍັງແຫຼະ ກວດພາຍໃນຕື່ມ. ໂດຍ ບໍ່ແມ່ນ ຕົວແພງບໍ່ກວດພາຍໃນເນາະ. ຈັ່ງຫວະ ເຮົາກໍບໍ່ໄດ້ຖາມລາຄາກັນເນາະ. ເຮົາໄປຖາມເບິ່ງບໍ່ ຄາໃຈຢູ່ໄດ໋ ຊຸດນີ້ແຫຼະ ເຂົາຈັ່ງວ່າ ມັນແບບ ຢ່າແຫຼະ ຄັນນ້ອງບໍ່ເປັນແລ້ວກໍຢ່າ ແບບນັ້ນມາຈັ່ງວ່າກັນ. ສະແດງວ່າຍັງເປັນຢູ່ຈັ່ງມາຖາມກໍໄດ້ ເພາະວ່າຢ້ານເພິ່ນຮັບແຂກຄົນອື່ນຫັ້ນນະ. ແຕ່ວ່າຕິດໃຈຕັ້ງນວດດຽວນີ້ນະ. ໄປໆ ກໍໂລ່ງໃຈໄປລະດັບໜຶ່ງ. ມັນບໍ່ໄດ້ມີຫຍັງເນາະ. ໂດຍ ບໍ່ໄດ້ມີຫຍັງ ບໍ່ໄດ້ເປັນຫຍັງແລ້ວ. ເຢ້ ນ້ອຍລອດຕາຍ. ໄດ້ຜ່າຕັດເນາະ ເກືອບໄດ້ຜ່າຕັດຟຣີ. ຖືວ່າເຫັນ ຄືວ່າໂຮງໝໍ 109 ນີ້ເພິ່ນກໍຕວດມາດີເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ຖືວ່າຕົງກັນ ຜົນຕວດອອກມາກໍໄດ້ພີ່ນ້ອງ. ເສຍເທົ່າໃດເຮີຍກິນ? 240,000. ໂອ້ ໄຄຢູ່ ຖືກຢູ່. ເປັນເງິນໄທກໍປະມານ 400. ໂດຍ ຮອດບໍ່? 240,000 300 400 350 400 300 200,000 400 ປະມານເກືອບ 400 ບາດຊະ. ກະຄ່າໃຊ້ຈ່າຍມື້ນີ້ກໍປະມານ 600 ລວມໆ 500 ລວມໝົດບໍ່? 600 ໂດຍ ໄຄຢູ່ຊັ້ນນະ. ກວດສອງບ່ອນໄດ໋ ຜົນຕວດອອກມາກະເພິ່ນກໍວ່າ ໂດຍ ຄືກັນຢູ່. ກະເວົ້າແນວນີ້ກະໄຄກວ່າເຮົາຂ້າມໄປໄທຢູ່ ເຮົາຂ້າມໄປໄທຈ້ຳບັດຈ້ຳເບີມັນກະໝົດຫຼາຍພັນ. ແຕ່ວ່າຂ້າມໄປໄທກະມັນຊິຮູ້ລະອຽດ ຄືແບບກວດພາຍໃນເລີຍແບບ ອັນນີ້ກະຈະກວດພາຍໃນກະກວດໄດ້ ຄັນເຈົ້າຢາກກວດ. ແມ່ນ ແບບວ່າມັນຊິ ສ່ວນໃດພີ່ນ້ອງ ຕາມ FC ເພິ່ນແນະນຳມາ ມັນກະດີ ແຕ່ ຮູ້ເລີຍ ເພາະວ່າງ່າຍກະມັນຊິມີອັນອີ່ຫຍັງ ຄືແມ່ນ້ອງມາໄທເວົ້າ ລືມແລ້ວພີ່ນ້ອງເອີຍ. ອຸໂມງບໍ່? ອີ່ຫຍັງວະ ມັນບໍ່ແມ່ນອຸໂມງ ເປັນແບບ ລືມນະພີ່ນ້ອງ. ມີຄືກັນ ຕົວເປັນຕຽງນອນໃສ່ເລີຍບໍ່? ມີຄືກັນເພິ່ນກະ. ໂດຍ ນັ້ນແຫຼະ ເພິ່ນກວດເປັນຫຍັງເດ້ເນາະ. ມັນກະປະຢັດໃຊ້ຈ່າຍຫຼາຍແລ້ວ ເວົ້າງ່າຍມັນກະຮູ້ຄືກັນນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຂ້າມໄປໄທກະດີຢ່າງໜຶ່ງ ຄັນຢູ່ນີ້ກະປະຢັດຢ່າງໜຶ່ງ ດີຢ່າງໜຶ່ງພີ່ນ້ອງເອີຍເນາະ. ເອົາ ສະຫຼຸບແລ້ວງ່າຍໆ ກໍຄືມາກວດສອງບ່ອນພີ່ນ້ອງເນາະ. ບໍ່ ໂອເຄເລີຍເນາະ. ກໍຄືວ່າເວົ້າງ່າຍໆ ກໍປົກກະຕິເນາະ ປົກກະຕິ ແຕ່ວ່ານ້ອງເພິ່ນ ອີ່ຫຍັງ ຮໍໂມນປ່ຽນ ຮໍໂມນເນາະ ຮໍໂມນປ່ຽນ ຮໍໂມນເພິ່ນວ່າແນວໃດ ຫຼືວ່າຢ້ານໂຕມັນອອກຫຼາຍນີ້ ບາງເທື່ອມັນກະ ມັນເປັນຫຍັງກໍ ມັນຕິດເຊື້ອເຫາະ ມັນມົດລູກອັກເສບ ແລ້ວມັນເປັນຢ່າງ ດູແລ້ວ ຖ້າຟັງເບິ່ງເດືອນໜ້າ ຖ້າຟັງເບິ່ງເດືອນຕໍ່ໄປ ຟັງເບິ່ງຕໍ່ໄປພີ່ນ້ອງເອີຍ ປົກກະຕິບໍ່. ແຕ່ເຂົາວ່າສົມມຸດວ່າເຈົ້າກັບໄປເຮັດວຽກໜັກອີກແລ້ວ ແລ້ວມັນເກີດອາການເຈັບມາ ກໍບອກສຸມອ້າຍສຸມເອື້ອຍເດີ ປະໄວ້ ບໍ່ແມ່ນວ່າເຈັບແລ້ວຊື່ໆ ເລືອດບໍ່ໄຫຼ ບໍ່ເປັນຫຍັງ ບໍ່ບອກ ເຮັດໄດ້ຕ້ອງບອກໂລດ. ໂດຍ ແຕ່ສົມມຸດວ່າເຈັບແຮງ ເວົ້າບໍ່ໄດ້ເດ້ອາການ. ເລື່ອງນີ້ຕ້ອງຜູ້ຍິງກັບຜູ້ຍິງຄຸຍກັນພີ່ນ້ອງເອີຍ ຜູ້ຊາຍຢ່າງເຮົານີ້ມີແຕ່ຫົວຂວັນ ບໍ່ຮູ້ເດ້ພີ່ນ້ອງເອີຍ. ມີແຕ່ວ່າຝາກເພິ່ນ ຖ້າຟັງເບິ່ງ ກວດອີກຊ້ຳອີກກໍໄດ້. ກວດພາຍໃນ. ມີແຕ່ອີກຈັກເດືອນໜຶ່ງແລ້ວມາກວດອີກ ກວດເລື່ອງເອໂກເບິ່ງ ແລ້ວກໍກວດພາຍໃນນຳ. ແຕ່ວ່າມີອາການເຈັບນະ ຄັນວ່າບໍ່ເຈັບ ເວົ້າງ່າຍ ກວດສຸຂະພາບພ້ອມໂລດແຫຼະ ໃສ່ຢາເຕັມໂລດ. ລອດຕາຍເລີຍ ລອດຕາຍ. ເພາະວ່ານ້ອງເພິ່ນກວດເດ້ໂຕນີ້ ອັນນີ້ຄືເຮົາຢາກຮູ້ໂລກເຮົາຊື່ໆ ເຮົາຢາກຮູ້ໂລກໂຕນີ້. ບໍ່ ເວົ້າຄວາມ ກະແນວວ່າເຫິງໆໄປແລ້ວເຮົາມາກວດນະ ພໍມີເງິນມີຄຳກະກວດສຸຂະພາບເລີຍ ກະເທີນໄດ້ມາກວດຄັ້ງໜຶ່ງແລ້ວເດ້. ກວດທຸກໂລກອະ. ມັນແຮ່ງດີແຫຼະເຮັດແນວນັ້ນ ຄືແບບວ່າປີໜຶ່ງເຮົາຕ້ອງກວດສຸຂະພາບເທື່ອໜຶ່ງນະ. ແມ່ນ. ມັນລະດີ. ແຕ່ວ່າຂ້ອຍຈັກປີແຫຼະ ຈະເປັນແນວໃດບໍ່ຮູ້. ຂ້ອຍກໍ ຕັບກໍຍັງເຫຼືອຈັກຂາດ. ແມ່ນ ຂ້ອຍກໍຫຼາຍປີໄດ໋ ຫາແຕ່ມາກວດມື້ເປັນກະເພາະຫາ ກວດທຸກໂລກເລີຍ ແຕ່ມັນ ແພງບໍ່ກວດ? 600,000 650,000 ນີ້ ພັນໜຶ່ງເນາະ ທຸກຢ່າງເລີຍ. ຄຸ້ມຢູ່. ຄຸ້ມຢູ່ ໄດ້ຢູ່ ມັນກໍບໍ່ໄດ້ແພງນະ. ຂ້ອຍເຈັບກັນຄໍ ຂ້ອຍຢາກປວດເອວ ຂ້ອຍເຈັບເອວ ນະ ໂອ້ຍ ໝາກທີ່ຫຼັງໄປຈັກບາດນີ້ ຜ່າຕັດໃຫຍ່ໄປຈັກ. ແລ້ວມັນຍັງເຈັບບໍ່ເອວຕອນນີ້ນະ? ນັ້ນເຈັບ ເວລາເຮົາເປັນເມັນ ເພາະວ່າໃຜໆກໍເຈັບ. ມັນປວດ ປວດ. ຄັນວ່ານັ້ນແຫຼະ ເປັນເມັນແລ້ວໃຜກໍເຈັບບໍ່? ເຈັບຈອງສັນຫຼັງ. ເຈັບຄືກັນ ເວລາມັນເປັນ ມັນຈະມີຄວາມໜັກ ມັນຊິຍິ້ວໄປຂ້າງຫຼັງກັບລູກຊິເຈັບ. ມີແຕ່ວ່າຟັງເບິ່ງເລື່ອງຕໍ່ໄປຊັ້ນ. ໂອເຄ ສະປະ ມີແຕ່ວ່າ ຈັກໜ້ອຍກ່ອນກວ່າເຮີ້ຍ ນັ່ງພັກຜ່ອນກ່ອນກວ່າເນາະ. ຖາມໄດ້ກ່ອນເນາະ ແຕ່ສາມຮ້ອນເນາະ. ໂດຍ. ຄືວ່າແລ້ວຊິໄປຢູ່ໃສ? ໄປສວນນ້ຳບໍ່? ໄປບໍ່ ສວນນ້ຳໄປບໍ່? ສວນນ້ຳມີເງິນຢູ່ບໍ່ລະ? ບໍ່ມີ ຊິອາຍສວນນ້ຳ. ເນາະ ສວນນ້ຳ 2 ໂມງ. 4 ໂມງໄປພໍດີ. 3 ໂມງ 4 ໂມງ. 4 ໂມງຫຼິ້ນນະພໍດີ ຫຼິ້ນຮອດ 5 6 ໂມງແລ້ວກໍມາ. ຊື້ຊຸດກິລົງກິລາອີກ ເອົາ ເພິ່ນບໍ່ໄດ້ລົງໃນແບບນີ້. ຊຸດ 60,000 ຊຸດໜຶ່ງ 60,000 ຊື້ຢູ່ຕະຫຼາດ ຊື້ອີລິບພ້ອມບາດນີ້. ໄປ ໄປຫຼິ້ນ. ສະຫຼຸບເມືອບໍ່ ຄືບໍ່ເມືອມື້ນີ້? ໄປຫຼິ້ນ ໄປຫຼິ້ນກ່ອນ. ໂອ້ຍ ໄດ້ເລີຍ. ບໍ່ເມືອບໍ່? ເມືອຈັ່ງເມືອ. ກໍໄດ້ ກໍໄດ້ ໄດ້ໄປຫຼິ້ນ. ໄດ້ໄປຫຼິ້ນແລ້ວບໍ່ເມືອ? ໂດຍ ຍັງໄປຫຼິ້ນ. ລະຫວ່າງໄປອັນຫຼິ້ນນ້ຳສຸລິນສຸກກັບຫຼິ້ນນ້ຳໜອງອ້າຍ. ໄດ້ເບິດ. ນ້ຳໜອງອ້າຍໄດ້ກິນປາພ້ອມ ບໍ່ໄດ້ເສຍເງິນ. ເອີ ໄດ້ເບິດ. ຄ່າເຂົ້າເທົ່າໃດເຮີ້ຍ ສຸລິນ? ຄົນລະ 50. 50 ພຸ້ນ. ແມ່ນ ຫຼິ້ນທຸກຢ່າງ ຫຼິ້ນຈົນເມື່ອຍພຸ້ນແຫຼະ. ບໍ່ ປາຫຳຫຼິ້ນໄດ້ຢູ່ບໍ່? ຈະບໍ່ອາຍ. ເວົ້າມ່ວນເດີພີ່ນ້ອງເດີເນາະ ຖືວ່າໂລ່ງອົກໂລ່ງໃຈແລ້ວບາດນີ້ພີ່ນ້ອງເອີຍເນາະ. ເອີ ຄະແນນບໍ່ເວົ້າມ່ວນຫົວແຊວກະມັນຊິຄຽດໂພດຫັ້ນນະພີ່ນ້ອງເອີຍເນາະ. ພະຍາຍາມເວົ້າມ່ວນເວົ້າຫົວໃຫ້ນ້ອງເພິ່ນໄດ້ຍິ້ມໄດ້ຫົວຫັ້ນນະ. ແຕ່ມາບັດນີ້ກະ ບໍ່ອັນນັ້ນແລ້ວບັດນີ້ ໂລ່ງແລ້ວບັດນີ້ ຮ້າຍກວ່າຂີ້ເມກບໍ່ມີໃນທ້ອງຟ້າບາດນີ້ພີ່ນ້ອງເອີຍ. ໄປໆ ຊະເນາະ ດຽວໄດ້ກໍຈັ່ງວ່າກັນ ຈັ່ງຕິດຕາມເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ເອີ ໄປ ໂອເຄ ເນາະ ຮູ້ແລ້ວເນາະ ຜ່ານເນາະ. ໂດຍ. ຍິງແຂ້ວໄດ້ເນາະ. ຂ້ອຍຊິຕາຍປານນີ້ ຂ້ອຍຮ້ອນ. ເຮົາຮ້ອນຄືກັນ. ເອີ ໄປ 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 ນ້ຳໄປ ກິນນ້ຳໜອງອ້າຍເນາະ. ໄປອັນນີ້ຫາ ເອົາເມືອໃສ່ກອບທອງໄວ້ເດີ. ໄປ ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ຢູ່ດີມີແຮງພີ່ນ້ອງເອີຍ. ໂດຍ ໂດຍ ສະບາຍດີ. ມາແລ້ວ.